ຄລິບວິດີໂອນີ້ເຮົາຈະມາສອນວິທີການເຊື່ອມຕໍ່ MT5 ຫຼັງຈາກທີ່ວ່າເຮົາສະໝັກໃນຂັ້ນຕອນກ່ອນໜ້ານີ້ທີ່ວ່າເຮົາລົງໄປຮຽບຮ້ອຍເນາະ. ກ່ອນອື່ນໝົດໃຫ້ເຮົາເຂົ້າມາທີ່ອີເມວ ແລ້ວເລື່ອນລົງມາ ມັນຈະມີຂໍ້ຄວາມຕົວນີ້ເນາະ ກໍຄືບັນຊີການຄ້າຂອງຄຸນໄດ້ຮັບການເປີດໃຊ້ງານແລ້ວ ໃຫ້ເຮົາກົດເຂົ້າໄປໄດ້ເລີຍ. ນີ້ ດຽວເລື່ອນລົງມາ ແລ້ວໃຫ້ເຮົາມາຄັດລອກໂຕເຊີເວີນີ້ເນາະ ຄັດລອກຕັ້ງແຕ່ ACCM ຫາ Market ເທົ່ານັ້ນເລີຍ. ຫຼັງຈາກນັ້ນກົດຄັດລອກໄດ້ເລີຍ ແລ້ວເຂົ້າມາທີ່ແອັບ MT5 ເນາະ ຫຼືວ່າ MT5 ກົດເຂົ້າມາໃຫ້ເລີຍ ແລ້ວກົດໄປການຕັ້ງຄ່າ. ຫຼັງຈາກນັ້ນກົດໄປຢູ່ທີ່ບວກບັນຊີໃໝ່. ຫຼັງຈາກນັ້ນໃຫ້ເຮົາເອົາຕົວທີ່ວ່າເຮົາຄັດລອກມາລ່າສຸດນີ້ມາວາງໃສ່ບ່ອນນີ້ ແລ້ວກົດນີ້ເນາະ. ຫຼັງຈາກນັ້ນມັນຈະມີຊື່ຂອງໂບຣກເກີຂອງເຮົາຂຶ້ນມາແບບນີ້ ໃຫ້ເຮົາກົດເຂົ້າໄປເລີຍ. ຫຼັງຈາກນັ້ນເນາະ ໃຫ້ເຮົາເອົາເລກໜັງສືເຂົ້າໃຊ້ ແລ້ວກໍລະຫັດຜ່ານມາວາງໃສ່ໄດ້ເລີຍ. ເລກໜັງສືເຂົ້າໃຊ້ນີ້ ແລະ ລະຫັດຜ່ານ ເຮົາເອົາໃນຂໍ້ຄວາມອີເມວທີ່ວ່າເຮົາເຂົ້າເບິ່ງເມື່ອກີ້ນີ້ໄດ້ເລີຍ. ເຂົ້າມາໃນອີເມວຄືນເນາະ ແລ້ວມັນຈະມີບັນຊີ MT ນີ້ ໃຫ້ເຮົາຄັດລອກມາ ຄັດລອກມາແລ້ວເຂົ້າມາທີ່ໜ້າ MT5 ຄືນ. ຫຼັງຈາກນັ້ນເອົາມາວາງໃສ່ຢູ່ທີ່ຊື່ການໜັງສືເຂົ້າໃຊ້ເນາະ ເອົາວາງໃສ່ເລີຍ. ໂອເຄ ຫຼັງຈາກນັ້ນເຂົ້າມາອີເມວຄືນ ແລ້ວເຮົາມາຄັດລອກເອົາຕົວນີ້ເນາະ ໂຕລະຫັດຜ່ານຫຼັກນີ້ເນາະ. ຕົວນີ້ຈະເປັນລະຫັດຜ່ານທີ່ວ່າເຮົາສາມາດລັອກອິນເຂົ້າ MT5 ໄດ້. ຄັດລອກມາແລ້ວກະເຂົ້າມາແອັບ MT5 ຄືນ. ຫຼັງຈາກນັ້ນໃຫ້ເຮົາເອົາມາວາງໃສ່ບ່ອນນີ້ນີ້ເລີຍ. ຫຼັງຈາກທີ່ວ່າເຮົາວາງໃສ່ຮຽບຮ້ອຍເນາະ ໃຫ້ເຮົາເລື່ອນລົງມາດຸມນີ້ ດຽວມັນຈະມີຄຳວ່າລົງຊື່ເຂົ້າໃຊ້ ໃຫ້ເຮົາກົດເຂົ້າໄປເລີຍ. ດຽວລໍຖ້າແປັບໜຶ່ງເນາະ. ໂອເຄເນາະ ຕອນນີ້ກໍຖືວ່າເຮົາລັອກອິນເປັນທີ່ສຳເລັດຮຽບຮ້ອຍ. ແລ້ວຄລິບວິດີໂອຕໍ່ໄປ ເຮົາຈະມາສອນວິທີການເປີດບັນຊີ MT4 ຫຼືວ່າບັນຊີ MT5 ດ້ວຍຕົນເອງ.